ຕໍ່ ມາເລາະງານບຸນນະມັດສະການພະທາດຫຼວງ ໃນຄ່ຳຄືນຂອງວັນພະຫັດ ທີ 3 ເດືອນ 11 2022. ຜູ້ໃດມີເວລາກໍມາທ່ຽວເດີ ປີນີ້ເພິ່ນຈັດຄຶກຄື້ນຫຼາຍ ຫຼັງຈາກທີ່ບໍ່ໄດ້ຈັດມາ 2 ປີ 3 ປີເນາະ ຍ້ອນພະຍາດໂຄວິດ-19. ປີນີ້ເພິ່ນຈັດອະລັງການ ຄົນກໍມາທ່ຽວຫຼາຍຄົນ ທຸກສາລະທິດ ຢູ່ຕ່າງແຂວງກໍຊິມານີ້ ຄົນຕ່າງຊາດ ຄົນນັກທ່ອງທ່ຽວກໍຫຼາຍເນາະ. ມີຮ້ານຄ້າເຄື່ອນທີ່ກໍຫຼາຍນີ້ ບາງທີເພິ່ນອະນຸຍາດໃຫ້ຂາຍຕັ້ງແຕ່ມື້ນີ້ ອີກສອງສາມມື້ນີ້ຢ້ານບໍ່ໄດ້ຂາຍເລີຍ. ຄົນຫຼາຍອີ່ຫຼີທຸກຄົນເອີຍ ວ່າງໆພາຊູ້ພາແຟນ ຜູ້ໃດມີຊູ້ມີແຟນນະ ມາທ່ຽວເດີ. ຜູ້ໃດບໍ່ມີຊູ້ມີແຟນກໍມາຫາເອົາຢູ່ນີ້ ມີແຕ່ຜູ້ສາວຜູ້ບ່າວເຕັມໄປເບິດ ໄວລຸ້ນຕາສະອອນ. ຄົນຈີນກໍມາຫຼາຍເວີຍ ຄົນຈີນ ຄົນໄທກໍມາທ່ຽວຫຼາຍ. ນີ້ຄົນຈີນນີ້ເຫັນບໍ່ ມັນບໍ່ເຄີຍເຫັນ ມັນກໍມາທ່ຽວ ມັນກໍຕິດໃຈຊີ້ແຫຼະ. ແນວຢູ່ລາວເຮົາເນາະ ມີແຕ່ຮີດຄອງປະເພນີອັນດີງາມ ມີແຕ່ງານບຸນປະເພນີ ກໍບັນທຶກພາບໄວ້ ເກັບໄປໃຫ້ພີ່ນ້ອງມັນເບິ່ງ. ຮ້ານຄ້າເຄື່ອນທີ່ນີ້ ໂອ້ ຫຼາຍ ຫຼາຍ. ຄົນກໍຫຼາຍພິລຶກ ແຕ່ສະອອນ. ອັນນີ້ດ້ານທາງໜ້າຂອງພະທາດຫຼວງ ດ້ານທາງໜ້າເນາະ ປະຕູໂຂງທາງໜ້າເລີຍ. ລະຍິບລະຍັບກໍມີເນາະ. ອັນນີ້ກໍຂະໜົມອີ່ຫຍັງວະ ຕັ້ງແຕ່ນ້ອຍໆກໍເຄີຍກິນຢູ່ ຂະໜົມປ້ອຍຝ້າຍຫວາ ຂະໜົມປ້ອຍຝ້າຍ ໂອ້ ແຊບ. ຄຶກຄື້ນຫຼາຍ ຄຶກຄື້ນ ຄົນພິລຶກ. ບໍ່ໄດ້ຈັດມາ 2-3 ປີເນາະ ຫ້ວຍ ມາຈັດປີນີ້ກໍອະລັງການງານສ້າງເດ້. ໂອ້ ກາເຟດາວອັນນີ້ນະ ຮ້ານກາເຟດາວ. ຈຸດແລກແຈກແຖມ. ກິນຟຣີ ຊິມຟຣີ ຊິມຕິດໃຈຊື້ນຳເພິ່ນ ເພິ່ນວ່າ ໃນລາຄາສົ່ງ ລາຄາຖືກສຸດ. ເພງກໍເປັນຕາຂຶ້ນໃຈຂະໜາດເລີຍ. ດໄຟຟ້າກໍມາ. ປີນີ້ລົດໄຟຟ້າມາແຮງ ໄປທາງໃດກໍເຫັນແຕ່ລົດໄຟຟ້າ. ຄອບຄົວພາເລາະ ໂອ້ ສີສັນຫຼາຍ. ຕູ້ເກມອັນນີ້ ຜູ້ໃດມາຢາກຫຼິ້ນເກມແລ້ວມາຫຼິ້ນນີ້ເດີ ໂຊນຂອງຄອບຄົວພາເລາະວ່າຊັ້ນ ຕູ້ເກມ. ມີເກມໃຫ້ຫຼິ້ນເດີ ບຸນທາດຫຼວງ. ອັນນີ້ມີຫຍັງອັນນີ້? ໂມມິສຸເຮົາສ໌ ໂອ້ ໂມມິສຸເຮົາສ໌ກໍມາ ອິມພອດຈາກເຈແປນນິສ. ໂອ້ຍ ມີຕົ້ນຊາກຸຣະອີກ ອິມພອດຈາກເຈແປນມາ. ໂຊນຂອງຄອບຄົວພາເລາະ ໂອ້ ຄັກໆໆໆຫຼາຍ ສະໄຕຍີ່ປຸ່ນ ສະໄຕຍີ່ປຸ່ນ ສະໄຕຍີ່ປຸ່ນ. ເທົ່ານີ້ເດີທຸກຄົນເດີ ບາຍບາຍ ບາຍບາຍ. ມີເວລາກໍພາກັນມາເລາະມາທ່ຽວເດີ ເພິ່ນຈັດຕັ້ງແຕ່ວັນທີ 1 ຈົນຮອດພຸ້ນແຫຼະ ວັນທີ 8 ເດືອນ 11 2022 ເດີ ບາຍບາຍ.